ແມ່ນ ໝໍກຳລັງກຽມແບບວ່າພາຂວັນຊິຜູກແຂນພີ່ນ້ອງ ແບບວ່າພາຂວັນທຳມະດາ ແບບວ່າພາຂວັນນ້ອຍໆ ພີ່ນ້ອງ ຊິຜູກໄວ້. ແມ່ນນ້າບ່າວກຳລັງຊິຄອບຜີເຮືອນພີ່ນ້ອງ ເພາະວ່າຮອດເວລາຂັ້ນຕອນການຜູກແຂນແລ້ວພີ່ນ້ອງເນາະ. ຕອນນີ້ກໍເພິ່ນຄອບພີ່ນ້ອງ ເພາະວ່າມື້ເຊົ້ານີ້ເພິ່ນຄອບແຈ້ງແລ້ວທີ່ໃນເຮືອນ ແຕ່ວ່າຍັງບໍ່ສຳເລັດ ຕ້ອງຄາວອີກເທື່ອທີສອງພີ່ນ້ອງ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເນາະ. ອັນນີ້ກໍມາພົບມາພໍ້ກັບຊ່ອງບ່າວຄອນຊັນ ແລະ ສະບັນຍາຍ ກໍພີ່ນ້ອງກໍບໍ່ມີຫຍັງເນາະ. ບັນຍາກາດຍາມເຊົ້າໆ ຄືຈັ່ງຊີ້ພີ່ນ້ອງ ແລ້ວກໍມີແບບວ່າບ່າວຄອນຊິໄປຜູກແຂນເນາະ ຜູກແຂນແບບວ່າເຮືອນນ້ອງສາວຜູ້ເສຍມື້ນັ້ນພີ່ນ້ອງ. ອັນນີ້ນະ ເວລາກໍປະມານ 6 ໂມງ 6 ໂມງເຄິ່ງພີ່ນ້ອງ ແລ້ວກໍມີການຜູກແຂນພີ່ນ້ອງ. ຫຼັງຈາກເພິ່ນເສຍແລ້ວ 3 ຄືນ 3 ມື້ເນາະ ຕ້ອງມີການຜູກແຂນ ເພາະວ່າເປັນພິທີຮີດຄອງປະເພນີຂອງຊົນເຜົ່າຕະໂອ້ຍນະພີ່ນ້ອງເນາະ ຂອງຊົນເຜົ່າຕະໂອ້ຍພີ່ນ້ອງ. ແຕ່ລະເຮືອນຕ້ອງຜູກ ນ້ອຍໆກໍຢ່າຕ້ອງຜູກເນາະພີ່ນ້ອງ ຕ້ອງເອີ້ນຂວັນຜູ້ທີ່ຍັງວ່າຍັງບໍ່ທັນຕາຍ ຍັງຢູ່ເຮືອນ ໃຫ້ຢູ່ດີມີແຮງ ວ່າງ່າຍໆເນາະພີ່ນ້ອງ. ມັນເປັນຕາມຮີດຕາມຄອງຂອງຊົນເຜົ່າຕະໂອ້ຍເນາະພີ່ນ້ອງເນາະ. ແລ້ວກໍໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກໍ FC ໄດ້ເບິ່ງທຸກຄົນເນາະພີ່ນ້ອງ. ແລ້ວກໍເພິ່ນເຂົາເຈົ້າຊິຂ້າໄກ່ແດ່ ແລ້ວກໍບາງເທື່ອກໍບາງເຮືອນ ກໍບາງເທື່ອກໍໝູພີ່ນ້ອງ ບາງເທື່ອກໍໄກ່ເນາະ. ຕອນນີ້ກໍບ່າວຄອນກຳລັງໄປພີ່ນ້ອງ ກຳລັງໄປ. ຫຼັງຈາກບ່າວຄອນອາບນ້ຳໃນແລ້ວ ບ່າວຄອນຕ້ອງໄປເນາະພີ່ນ້ອງເນາະ. ນີ້ ເພາະວ່າຕ້ອງຜູກພີ່ນ້ອງ ຄັນບໍ່ຜູກບໍ່ໄດ້ເນາະພີ່ນ້ອງ ຕ້ອງຜູກ ເພາະວ່າ 3 ມື້ 3 ຄືນແລ້ວ ຕ້ອງຜູກແຂນເນາະ ມື້ທີສີ່ພີ່ນ້ອງ. ຕອນເຊົ້າມື້ທີສີ່ຕ້ອງຜູກແຂນພີ່ນ້ອງ ຕ້ອງເອີ້ນຂວັນຜູ້ຄົນທີ່ຢູ່ເຮືອນຜູ້ຕາຍນັ້ນຍັງຢູ່ນັ້ນ ຕ້ອງເອີ້ນຂວັນນະພີ່ນ້ອງ. ມັນເປັນຕາມຮີດຕາມຄອງ ຕາມຄອງຂອງປະເພນີນະພີ່ນ້ອງເນາະ ຂອງຊົນເຜົ່າຕະໂອ້ຍເນາະ ຂອງ ສປປ ລາວນະພີ່ນ້ອງ. ໄປຕິດຕາມກັນເລີຍພີ່ນ້ອງ ມີຫຍັງແດ່ພິທີ. ແມ່ນເຮືອນເພິ່ນແຫຼະເນາະ ນ້ອງສາວຜູ້ເສຍຕອນນັ້ນ ວານຊືນນີ້ພີ່ນ້ອງ. ຕອນນີ້ບ່າວຄອນກຳລັງຍ່າງພີ່ນ້ອງເນາະ ກຳລັງຊິໄປພຸ້ນພີ່ນ້ອງເນາະ. ຕອນນີ້ໄປຕາມກັນເລີຍພີ່ນ້ອງ. ຈັບມືລະ ເກ ຕະອູ ປາຈ້ອຍ ແຕ່ມາແຕ່ນີ້ ໄປໃຫ້ໜ້ອຍເຕີ. ຕອນນີ້ກໍບ່າວຄອນກຳລັງຍ່າງໄປເຮືອນເພິ່ນແລ້ວພີ່ນ້ອງ. ມີຫຍັງແດ່ເພິ່ນເຮັດກິນເນາະ ໃຫ້ແຂກ ຕ້ອນຮັບແຂກພີ່ນ້ອງ. ແມ່ນໝໍກຳລັງກຽມແບບວ່າພາຂວັນຊິຜູກແຂນພີ່ນ້ອງ ແບບວ່າພາຂວັນທຳມະດາ ແບບວ່າພາຂວັນນ້ອຍໆ ພີ່ນ້ອງ ຊິຜູກໄວ້ ຕ້ອງມີຂັນໝາກເບັງພີ່ນ້ອງເນາະ. ບາງເຮືອນກໍຂັນໝາກເບັງໃຫຍ່ ອັນນີ້ກໍເປັນຂັນໝາກເບັງຂະໜາດກາງພີ່ນ້ອງ. ເພິ່ນຕ້ອງກຽມພີ່ນ້ອງ ເພາະວ່າໃກ້ຊິຮອດເວລາຜູກແຂນແລ້ວພີ່ນ້ອງ. ອັນນີ້ຈະເປັນນ້າບ່າວເນາະ ເປັນແບບວ່າເຮືອນເຈົ້າພາບພີ່ນ້ອງ ແບບວ່ານ້າບ່າວລູກເພິ່ນ ຫຼືຜູ້ເສຍເນາະພີ່ນ້ອງເນາະ. ແລ້ວກໍອັນນີ້ຈະເປັນນ້າສາວພີ່ນ້ອງ ຜູ້ນຸ່ງເສື້ອດຳຈະເປັນນ້າສາວພີ່ນ້ອງເນາະ. ອັນນີ້ກໍໝໍສູດກຳລັງແຕ່ງພາຂວັນພີ່ນ້ອງ. Asok gitu ni le pre-pre lah ni haru. ແລ້ວກໍມີໄກ່ເນາະ ມີໄກ່ ແລ້ວກໍມີເຂົ້າໜຽວພີ່ນ້ອງ ມີເຂົ້າໜຽວ ເພິ່ນຊິໃສ່ທາງນັ້ນເນາະພີ່ນ້ອງເນາະ. ນັ້ນແມ່ນນ້າບ່າວກຳລັງຊິຂອບພີເຮືອນພີ່ນ້ອງ ເພາະວ່າຮອດເວລາຂັ້ນຕອນການຜູກແຂນແລ້ວພີ່ນ້ອງເນາະ. ຕອນນີ້ກໍເພິ່ນຂອບພີ່ນ້ອງ ເພາະວ່າມື້ເຊົ້ານີ້ເພິ່ນຂອບແຈ້ງແລ້ວທີ່ໃນເຮືອນ ແຕ່ວ່າຍັງບໍ່ສຳເລັດ ຕ້ອງຄາວອີກເທື່ອທີສອງພີ່ນ້ອງ. ຕອນນີ້ກໍເພິ່ນຕ້ອງຂອບອີກ ເພິ່ນຊິເອົາໄກ່ ແລ້ວກໍເອົານ້ຳລ້າໆ ແລ້ວກໍເອົາເຂົ້າສານເນາະ ເຂົ້າສານ ແລ້ວກໍເທໃສ່ບ່ອນເອົາໄວ້ເຄີຍເກີດທຸກຄົນພີ່ນ້ອງ ທຸກຄົນໃນເຮືອນນະພີ່ນ້ອງເນາະ. ເພິ່ນຕ້ອງລ້າງພີ່ນ້ອງ ເພິ່ນຈະຂອບ ເພິ່ນຈະບອກ ແຕ່ວ່າຄັນບໍ່ບອກຖືວ່າຜິດພີ່ນ້ອງ ເຫັນບໍ່? ໃຫ້ຜູ້ຊົມໄດ້ເບິ່ງນະພີ່ນ້ອງເນາະ. ນີ້ຖືວ່າຄົບຖ້ວນພີ່ນ້ອງເນາະ ຍັງບໍ່ໄດ້ໝາກໄມ້ ຂະໜົມເຂົ້າຕົ້ມພີ່ນ້ອງ ຍັງບໍ່ໄດ້ພີ່ນ້ອງ. ແລ້ວກໍຂັ້ນຕອນຕົວນີ້ແມ່ນຈະມີສິ້ນພີ່ນ້ອງ ມີສິ້ນ ມີເຂົ້າໜຽວ ແລ້ວກໍມີນ້ຳລ້າໆເນາະ ເພິ່ນຍິນໃສ່ພີ່ນ້ອງ ເພິ່ນຍິນໃສ່ຕຸກນ້ອຍໆນະພີ່ນ້ອງເນາະ. ແລ້ວກໍມີແພ ມີສິ້ນ ເພິ່ນໃສ່ນັ້ນພີ່ນ້ອງ. ຕອນນີ້ເພິ່ນກຳລັງຜູກແຂນເນາະພີ່ນ້ອງ ເພິ່ນຊິກຽມຮອດເວລາແລ້ວພີ່ນ້ອງ. ແຕ່ຍັງບໍ່ຄົບ ຍັງເພິ່ນໄປຊື້ໝາກໄມ້ ແລ້ວກໍຂະໜົມພີ່ນ້ອງ ຂະໜົມເນາະ ຂະໜົມຫ້າງໆຢູ່ ແລ້ວກໍຕິບເຂົ້ານ້ອຍໆ ຈະມີຕິບເຂົ້ານ້ອຍໆ ເພິ່ນຜູກໄວ້ນະພີ່ນ້ອງເນາະ. ເພິ່ນໃສ່ໄວ້ນັ້ນພີ່ນ້ອງ. ອັນນີ້ແມ່ນເພິ່ນຊິກຽມໃສ່ຂະໜົມ ແລ້ວກໍນ້ຳຫວານນະພີ່ນ້ອງເນາະ ເພິ່ນສາມາດຊື້ມາຮອດເລີຍພີ່ນ້ອງ. ອັນນີ້ກໍເພິ່ນກຳລັງຊິກຽມໃສ່ພີ່ນ້ອງ ເປັນພິທີຜູກແຂນນ້ອຍໆນະພີ່ນ້ອງ. ແລ້ວກໍມີທາງເຈົ້າພາບ ແລ້ວກໍນ້າບ່າວຢາກໃສ່ເງິນຢູ່ນັ້ນ ຢູ່ຂັນໝາກເບັງຢູ່ນັ້ນພີ່ນ້ອງ ເພິ່ນຢາກໃສ່ຢູ່ນັ້ນນະພີ່ນ້ອງເນາະ. ແລ້ວເພິ່ນໃສ່ເງິນພີ່ນ້ອງ. ອັນນີ້ແມ່ນໝໍກຳລັງສູດພີ່ນ້ອງ ເອີ້ນຂວັນພີ່ນ້ອງເນາະ ເອີ້ນຂວັນທຸກຄົນພີ່ນ້ອງ ແຕ່ວ່າເຈົ້າພາບເຮືອນພີ່ນ້ອງເນາະ ເພິ່ນຕ້ອງເອີ້ນພີ່ນ້ອງ. ແບບວ່າພິທີຜູກແຂນ ແບບວ່າບໍ່ຜູກ ບໍ່ເອົາເງິນກໍໄດ້ພີ່ນ້ອງ ຜູກພາຍລ້າໆກໍໄດ້ ເພາະວ່າເປັນຕາມຮີດຕາມຄອງພີ່ນ້ອງ. ບາງຄົນກໍໃສ່ເງິນຢູ່ຂັນນັ້ນກໍແລ້ວເນາະພີ່ນ້ອງເນາະ ເພາະວ່າໃສ່ບໍ່ຄົບ ຜູກບໍ່ຄົບເນາະ ມັນແບບວ່າເຮືອນຫຼາຍຄົນພີ່ນ້ອງ ຜູກບໍ່ມີເງິນກໍຜູກແຂນກໍບໍ່ເປັນຫຍັງ ຜູກແຕ່ພາຍກໍບໍ່ເປັນຫຍັງ ຜູກພາຍລ້າໆເນາະພີ່ນ້ອງ ບໍ່ເປັນຫຍັງເນາະ ເພາະວ່າເຮັດຕາມຮີດຕາມຄອງພີ່ນ້ອງ ແມ່ນບໍ່ ເຂົາເຈົ້າຜູກແຂນ. ເປັນຂັ້ນຕອນສຸດທ້າຍເນາະພີ່ນ້ອງ ທ້າຍສຸດເພິ່ນຊິຍົກຂັນ ຫຼືວ່າເພິ່ນຊິເອີ້ນສາພີ່ນ້ອງ. ເຈົ້າສຳເລັດ. ຕອນນີ້ກໍເພິ່ນຊິເກັບເນາະ ມ້ຽນເງິນຄຳ ເພິ່ນຊິມ້ຽນໝົດ ໄກ່ມີຫຍັງ ເພິ່ນຊິມ້ຽນໝົດ ເພິ່ນຊິເກັບ ເພາະວ່າໝົດພິທີຜູກແຂນແລ້ວ ພິທີເພິ່ນວ່າໝົດສຸດທ້າຍ ຂັ້ນຕອນສຸດທ້າຍຄືປະມານນີ້ພີ່ນ້ອງ. ຫຼັງຈາກຜູກແຂນ ບ່າວຄອນຊິໄປຖ່າຍບ່ອນເຂົາເຈົ້າເຮັດກິນ ມີຫຍັງເພິ່ນຊິຮັບແຂກກັນເທົ່ານັ້ນເນາະ. ຫຼັງຈາກເພິ່ນຮັບແຂກແລ້ວ ແລ້ວກະເພິ່ນເຮັດໃຫ້ກິນແລ້ວ ເພິ່ນຊິກິນເຂົ້າກິນນ້ຳພີ່ນ້ອງ. ຈັກໜ້ອຍພີ່ນ້ອງເນາະ ບ່າວຄອນຊິໄປຖ່າຍເລີຍ ໄປຕິດຕາມກັນເລີຍພີ່ນ້ອງ. ນີ້ ຕອນນີ້ກໍບ່າວຄອນຊິໄປຖ່າຍຄລິບບ່ອນເຂົາເຈົ້າເຮັດກິນພີ່ນ້ອງ ເພິ່ນຊິຮັບແຂກເນາະພີ່ນ້ອງເນາະ. ອາຫານຮັບແຂກກໍປະມານນີ້ພີ່ນ້ອງ ເພາະວ່າເພິ່ນຊິຊື້ຊີ້ນງົວມາຈາກຕະຫຼາດເມືອງພີ່ນ້ອງເນາະ. ເພາະວ່າເພິ່ນຊິຊື້ແຕ່ເຊົ້າ ເວລາກໍປະມານ 3 ໂມງ 4 ໂມງພຸ້ນຈຶ່ງໄປພີ່ນ້ອງເນາະ. ເພິ່ນຊິຊື້ຊີ້ນງົວພີ່ນ້ອງ ເພາະວ່າສະໄໝນີ້ແບບວ່າມັນຍາກ ຕອນນັ້ນບໍ່ຄືສະໄໝນັ້ນ ຂາໝູຂາໄກ່ ແຕ່ສະໄໝນີ້ແບບວ່າຕ້ອງໄປຊື້ຊີ້ນພີ່ນ້ອງ ເພາະວ່າບໍ່ໄດ້ໝູບໍ່ໄດ້ໄກ່ ຊື້ຊີ້ນງົວສົດພີ່ນ້ອງເນາະ ຊື້ໄວ້ພີ່ນ້ອງ. ນີ້ ພໍ່ຄົວກໍບໍ່ແມ່ນທຳມະດາ ເພິ່ນເຄີຍເຮັດກິນພີ່ນ້ອງ ເພິ່ນເຄີຍສຸກເນາະພີ່ນ້ອງ. ອັນນີ້ຈະເປັນເພິ່ນຊອຍແບບກ້ອຍ ກ້ອຍນ້ອຍໆ ພີ່ນ້ອງ ໄດ້ໃສ່ນະເພິ່ນ ກ້ອຍພີ່ນ້ອງ. ແລ້ວກໍມີຜັກມີຫຍັງເພິ່ນຈະໃສ່ນະພີ່ນ້ອງ. ຢາມັນຈາຫຸໄດ້ນີ້ເດີ ອ້າວ ເນາະ ທີມໝໍວ່ານະ ນີ້ມັນຈາຫຸເລີຍ ຄ່ອຍຂາພະຍາດທ້ອງເປ ຂະເບືອນເດືອນໜຶ່ງ. ເອີ ດຽວເອີຍ ເຜັດດຽວແລ້ວນະ. ນີ້ ຕອນນີ້ກໍໃກ້ສຳເລັດແລ້ວພີ່ນ້ອງ ໃສ່ຜັກໃສ່ຫຍ້າຮຽບຮ້ອຍພີ່ນ້ອງເນາະ. ເພິ່ນກຳລັງຊິແຕ່ງພີ່ນ້ອງ ແຕ່ງກິນ ຕັກຕົ້ມບໍ່ ຫຍັງພີ່ນ້ອງ ເພິ່ນຈະໃສ່ນະພີ່ນ້ອງເນາະ. ນີ້ແມ່ຄົວກໍຫຼາຍຄົນພີ່ນ້ອງ ແບບວ່າອ້າຍນ້ອງຊ່ວຍກັນເນາະພີ່ນ້ອງເນາະ. ພວກອ້າຍນ້ອງຊ່ວຍກັນ ແບບວ່າມີວຽກເຮືອນຜູ້ໃດກໍຕ້ອງຊ່ວຍກັນເນາະພີ່ນ້ອງ. ຕອນນີ້ກໍບ່າວຄອນຊິກັບກ່ອນພີ່ນ້ອງເນາະ. ຫຼັງຈາກບ່າວຄອນກິນເຂົ້າກິນນ້ຳແລ້ວພີ່ນ້ອງ ຖືວ່າຄລິບນີ້ປິດສ່ຳນີ້ພີ່ນ້ອງ. ບ່າວຄອນຊິກັບກ່ອນພີ່ນ້ອງເນາະ ເພາະວ່າໃຫ້ເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ເບິ່ງແລ້ວກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈພີ່ນ້ອງ. ບາຍບາຍພີ່ນ້ອງ. ກັບແລ້ວ ລົດບ່າວຄອນຮອດແລ້ວ.